ມີເນາະ. ສົມມຸດວ່າມີ ສົມມຸດວ່າມີກະຊິມີບໍ່ເນາະ ຖ້າວ່າດິນດອນທີ່ເພິ່ນຢາກຂາຍຢູ່ແຖວບໍລິເວນແຖວນີ້ເນາະ. ແມ່ນໆ. ຖ້າວ່າສົມມຸດວ່າໄດ້ດິນເນາະ ຖ້າວ່າສົມມຸດໄດ້ດິນໄດ້ເຮືອນ ສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເລື້ອຍເດີ. ໂດຍ. ຍັງສົມມຸດວ່າຜົວຊິກັບມານີ້ ຍັງຊິເອົາອີກຢູ່ບໍ່? ບໍ່ເອົາ. ບໍ່ເອົາເນາະ. ແມ່ນ. ຄັກແນ່ເດີ. ເດັດຂາດ. ໂດຍ. ຄັກແນ່ບໍ່? ເດັດຂາດ ບໍ່ເອົາ. ເພາະວ່າມີແລ້ວເນາະ. ເຄີຍ ມີ. ພໍ່ເຄີຍ ເຮັດດີບໍ່? ເຄີຍຢູ່. ພໍ່ເຄີຍຮ້າຍບໍ່? ໂອ້ ມັນເຄີຍຕີນຳບໍ່ຈັກ. ຄິດຮອດພໍ່ຢູ່ບໍ່ຫຳ? ແຕ່ບໍ່ ຖ້າວ່າຢູ່ນຳພໍ່ນຳແມ່ນີ້ ຊິຢູ່ນຳໃຜ? ຮະ? ຢູ່ນຳແມ່. ຢູ່ນຳແມ່ບໍ່? ອໍ. ເປັນຫຍັງຄືບໍ່ຢາກຢູ່ນຳພໍ່? ພໍ່ຮ້າຍ. ພໍ່ຮ້າຍ. ພໍ່ບໍ່ສົ່ງໄປໂຮງຮຽນ. ພໍ່ບໍ່ສົ່ງໄປໂຮງຮຽນ. ມີແຕ່ແມ່ບໍ່? ພໍ່ເງິນໃຫ້ຢູ່ບໍ່? ບໍ່ໃຫ້. ມີແຕ່ແມ່ເອົາໃຫ້. ກໍຮ້ອນແນ່ ເຂົາ ເປັນຕາຢ້ານຢູ່ບໍ່? ກໍຢ້ານແຫຼະ ເຮົາບໍ່ ເຮົາບໍ່ຈັກເນາະວ່າໝ່ອງໃດໝ່ອງໃດເນາະ. ບໍ່ ແບບວ່າເຮົາຢູ່ນີ້ກໍຮູ້ຢູ່ວ່າຕີນປາສາດແມ່ນບໍ່? ແຕ່ເຮົາບໍ່ໄດ້ເຄີຍເຂົ້າຮອດໃນມັນເທື່ອ. ໂດຍ. ແຕ່ມື້ນີ້ເຂົາ ອັນ ບ່າວຈິດນະ ນຳໄປຫາພື້ນນຳ ກໍເລີຍເຂົ້າໄປຮອດບ່ອນມັນຫັ້ນນະ. ໂດຍ ໂດຍ ໂດຍ. ເປັນໄງຄົນຫົວຕັ້ງໄປ. ແມ່ນ. ອອກມາຈົນອອກມາຄົນລະທາງເລີຍກັບເຂົາບ່າວຈິດນະ. ຄືຄິດວ່າບ່າວຈິດຫຼົງທາງວ່າຊັ້ນ. ແມ່ນ ບ່າວຈິດນະ ເພິ່ນໂງ່ເຂົ້າຄືນ. ຄິດວ່າທາງອອກພຸ້ນບໍ່? ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເນາະ. ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວຊາດີ Channel ອີກແລ້ວພີ່ນ້ອງເນາະ ພົບພໍ້ກັນຄືເກົ່າພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທາງບ່າວຊາດີກະໄດ້ເດີນທາງເຂົ້າມາຫາທາງເອື້ອຍນາງພີ່ນ້ອງເນາະ. ຕອນນີ້ກະຂຶ້ນມາ ເວລາກະຕອນນີ້ກະຮອດເວລາ 5 ໂມງເຢັນພີ່ນ້ອງເນາະ. ກະຖືວ່າຄ່ອຍຄ່ຳຍາມແລງແລ້ວພີ່ນ້ອງເອີຍ. ກະຖືວ່າມື້ນີ້ກະຫຼັງຈາກທີ່ທາງທີມງານເນາະ ຫຼືວ່າທາງບ່າວຊາດີເອງພີ່ນ້ອງເນາະ ໄດ້ໄປເຮືອນປ້າອອດພີ່ນ້ອງເນາະ ແລ້ວກະພາກັນມາບ້ານນາກະທິງ ກະຖືວ່າຖະໜົນຫົນທາງກະຖືວ່າຂຸມຫຼາຍແດ່ ກະໄດ້ຊ້າແດ່ພີ່ນ້ອງເອີຍເນາະ. ຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ກະມື້ນີ້ມານຳກັນຫ້າຄົນຄືເກົ່າພີ່ນ້ອງເອີຍເນາະ. ອ້າວ ພີ່ນ້ອງເອີຍເນາະ ກະຫຼາຍຄົນເນາະ ສົງໄສເນາະ ຫຼືວ່າທາງເອື້ອຍນາງເນາະ ຄອບຄົວເປັນມາຈັ່ງໃດ ແລ້ວກະ FC ເພິ່ນກະຄອມເມັນເຂົ້າມາເນາະ ພີ່ນ້ອງເນາະ ວ່າຢາກໄດ້ທາງເອື້ອຍນາງເນາະ ໄປຢູ່ເຮັດວຽກເຮັດງານນຳວ່າຊັ້ນພີ່ນ້ອງເນາະ. ແລ້ວກະຫຼາຍຜູ້ຫຼາຍຄົນເພິ່ນກະເອົາຄວາມຄິດຄວາມເຫັນພີ່ນ້ອງເນາະ. ແລ້ວກະຖືວ່າທາງອັນ FC ເພິ່ນກະເມັ້ນເຂົ້າມາຫຼາຍແບບຫຼາຍສະໄຕ ຫຼືວ່າເພິ່ນກະເປັນຫ່ວງເນາະ ພີ່ນ້ອງເນາະ ຢ້ານໜຶ່ງເນາະ ງູ ແລ້ວກະສອງກະຄືຄວາມປອດໄພພີ່ນ້ອງເນາະ ແລ້ວກະຄືສາມກະຄືຢ້ານຍຸງພີ່ນ້ອງເນາະ ຍຸງ ແລ້ວກະພວກສັດທັງຫຼາຍນະພີ່ນ້ອງເນາະ ຢ້ານແບບເຂົ້າມາທຳຮ້າຍພີ່ນ້ອງເນາະ ຫຼືວ່າທຳຮ້າຍຮ່າງກາຍເດັກນ້ອຍວ່າຊັ້ນພີ່ນ້ອງເນາະ. ຫຼັກໆເພິ່ນກະລິຕົນສົງສານຢູ່ພີ່ນ້ອງເນາະ ວ່າການໄປເປັນມາເພິ່ນເປັນມາຈັ່ງໃດວ່າຊັ້ນພີ່ນ້ອງເນາະ. ຢາກໃຫ້ທາງບ່າວຊາດີຖາມຄັກໆ ຫຼືວ່າສຳພາດເບິ່ງການໄປເປັນມາເພິ່ນຈັ່ງໃດວ່າຊັ້ນເນາະ. ກະຄືເລື່ອງລາວສາເຫດເພິ່ນກະຄື ທຳອິດກະຄືເພິ່ນກະມາພັກຢູ່ໃນຂອບເຂດບໍລິເວນບໍ່ກວ້າງບໍ່ໄກເນາະພີ່ນ້ອງເນາະ. ຫຼາຍຄົນເພິ່ນກະຄອມເມັນເຂົ້າມາວ່າເປັນຫຍັງເນາະ ທາງເດັກນ້ອຍເພິ່ນຄືມີໂທລະສັບ ແລະເພິ່ນສາກໂທລະສັບຢູ່ໃສວ່າຊັ້ນພີ່ນ້ອງເນາະ. ກະຄືເພິ່ນໄດ້ຂໍມາຂໍຢູ່ເນາະພີ່ນ້ອງເນາະ ນຳເອື້ອຍວຽງພີ່ນ້ອງເນາະ. ແຕ່ວ່າເພິ່ນກະເກງອົກເກງໃຈທາງເອື້ອຍວຽງເນາະ ຄືເອື້ອຍວຽງເພິ່ນກະໃຫ້ຢູ່ຢູ່ພີ່ນ້ອງເນາະ ແຕ່ບັດນີ້ເພິ່ນກະເລີຍບໍ່ກ້າມາຢູ່ວ່າຊັ້ນພີ່ນ້ອງ. ແຕ່ວ່າໂທລະສັບນີ້ເພິ່ນກະ ເພິ່ນຫາເງິນຫາຄຳພີ່ນ້ອງເນາະ ເພິ່ນຫາເງິນຫາຄຳໄດ້ນອກຈາກຄອບຄົວເພິ່ນກະຊື້ຕັ້ງແຕ່ຕອນນັ້ນພີ່ນ້ອງເນາະ. ໃນການສາກແບັດໂທລະສັບກະເພິ່ນກະມາສາກແບັດ ຫຼືວ່າອາໄສສາກ ຂໍຢືມສາກນຳທາງເອື້ອຍວຽງ ຫຼືວ່າຂອບເຂດໃກ້ໆ ພີ່ນ້ອງເອີຍເນາະ. ຈັ່ງໃດກະໄປຖາມຈາກປາກທາງເອື້ອຍເພິ່ນພີ່ນ້ອງເນາະ ວ່າເປັນມາຈັ່ງໃດພີ່ນ້ອງເນາະ. ທາງບ່າວຊາດີກະເວົ້າຫຼາຍກະມັນຊິຜິດພາດພີ່ນ້ອງເອີຍເນາະ ກະໄປຖາມຈາກປາກທາງເອື້ອຍລາວເອງເລີຍພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກະຕອນນີ້ກະມາຮອດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ຝົນຕົກແຮງແທ້ເນາະ. ສະບາຍດີ ສະບາຍດີເດີເນາະ ສະບາຍດີ. ເຈົ້າ ສະບາຍດີ. ສະບາຍດີທາງເອື້ອຍນາງເນາະ. ຂໍອະນຸຍາດເດີເນາະ ໜີບໃຫ້ໃນໝາກລະເບີດ ບ່າວຕ້າ ຢືມພີ່ນ້ອງເອີຍ. ທົດສອບ ທົດສອບ. ຄລິບໜ້າບ່າວຕ້າຊິລອງໃສ່ໃໝ່. ແມ່ນ ເອີ ບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່ຄລິບນີ້ເນາະ. ຢ້ານບໍ່? ບໍ່ ເພາະວ່າໂຕນີ້ມັນເປັນກົ້ນນີ້ເດ້. ອໍ ແຕ່ມີໃຜແດ່ແລ້ວຈະເຂົ້າມາຫາມື້ນີ້? ມີເຂົາບ່າວຈິດ. ອໍ ບ່າວຈິດ ບ່າວຄຳ ໂດຍ ອາໄລເນາະ. ໂດຍ ມີທີມງານເພິ່ນແລ້ວເຂົ້າມາກ່ອນແລ້ວ. ໂດຍ ໂດຍ. ເອົ້າ ບາດນີ້ຖາມກ່ອນເນາະ ເພື່ອຄວາມສະບາຍໃຈພີ່ນ້ອງເອີຍ. ໂດຍ. ຖ້າວ່າພີ່ນ້ອງເນາະ ຖ້າວ່າເຮົາຊິຢູ່ນີ້ດົນໆນີ້ ເຈົ້າມີຄວາມຄິດຈັ່ງໃດ? ທາງຊາວບ້ານຊາວເມືອງ ຫຼືວ່າທາງນາຍບ້ານເພິ່ນບໍ່ເວົ້າຫຍັງບໍ່? ກະຢ້ານເພິ່ນເວົ້າ ເພິ່ນວ່າ. ອໍ ແມ່ນ ຢ້ານເພິ່ນເວົ້າເພິ່ນວ່າຢູ່ເນາະ. ແມ່ນ ຂະໜາດເຮົາຢູ່ຊ່ຳນີ້ ເຮົາກໍຍັງຢ້ານເພິ່ນເວົ້າຫັ້ນນະ. ກະຍົກຕົວຢ່າງວ່າດິນນີ້ເຈົ້າຂອງເຂົາກໍບໍ່ຮູ້ເທື່ອ. ໂດຍ. ວ່າເຮົາເຮັດແບບໃດແບບໃດເນາະ. ແມ່ນ ວ່າເຮົາມາປຸກຕູບປຸກອັນນີ້ຢູ່ ເຈົ້າຂອງດິນເພິ່ນຍັງບໍ່ຮູ້ເທື່ອຫັ້ນນະ. ຢ້ານພີ່ນ້ອງເອີຍ ແມ່ນ ຢ້ານເພິ່ນເວົ້າໃຫ້ແດ່. ບັດນີ້ຄືທາງສາວເຫຼືອງ ເອີຍ ຄືທາງສາວນາງເນາະ. ແມ່ນ. ທາງສາວນາງລາວນີ້ ລາວບໍ່ຮູ້ເດ້ພີ່ນ້ອງເນາະ ເພາະວ່າລາວບໍ່ແມ່ນຄົນເຂດນີ້. ແມ່ນ. ແລ້ວກໍມີແຕ່ວ່າ ໂອ້ເນາະ ອາໄສຢູ່ໃກ້ໝູ່ໃກ້ຄູ່ນີ້ແຫຼະ. ໂດຍ. ໂດຍ. ແຕ່ວ່າເອື້ອຍວຽງລາວກໍເຄີຍຢູ່ແບບນີ້ຄືກັນເດ້ນະ ເພິ່ນກໍບໍ່ວ່າຫຍັງດອກ ຖ້າວ່າເຮົາບໍ່ໄດ້ແບບວ່າຊິເຮັດກໍ່ສ້າງປຸກບ້ານສ້າງເຮືອນຫຍັງຍິ່ງໃຫຍ່ນະ. ໂດຍ. ແຕ່ວ່າເຮົາຢູ່ດົນບໍ່ໄດ້ເນາະ. ແມ່ນ ເຮົາແບບວ່າ ເຮົາບໍ່ແມ່ນຄົນບ້ານນີ້ ເອື້ອຍວຽງລາວເປັນຄົນບ້ານນີ້ເດ້. ເພາະວ່າຈາກທີ່ຄຸຍກັນກັບເອື້ອຍວຽງແລກໆນີ້ ວ່າຊິມາຢູ່ຊົ່ວຄາວ ມາຝາກລູກຝາກເຕົ້າແລ້ວຊິໄປ. ແມ່ນ. ຊິໄປຫາເງິນ. ແມ່ນ. ເອົາຈັ່ງຊີ້ຊະເນາະ ມີຄຳຖາມໄດ໋ບາດນີ້ພີ່ນ້ອງເນາະ. ແມ່ນ. ຖ້າເກີດວ່າບຸນວາສະໜາເຈົ້າມີເນາະ ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນ ຢາກຊົດຊ່ອຍເນາະ ຢາກຊົດຊ່ວຍຊື້ທີ່ຊື້ທາງໃຫ້ນີ້ ເຈົ້າກໍພໍຮູ້ຈັກຢູ່ບໍ່? ບໍ່ ຄົນຢາກຂາຍດິນຢູ່ໃສ ແລ້ວກໍຢາກຢູ່ໃສແບບໃດຊີ້ນະ? ກະບໍ່ຮູ້ແນ່ ຖ້າວ່າມີແທ້ກະອາດຊິມີທາງອອກທີ່ວ່າເພິ່ນຢາກຂາຍຫັ້ນນະ. ກະປຶກສານຳເອື້ອຍວຽງເນາະ. ແມ່ນ ແຕ່ວ່າຄວາມໝາຍວ່າຢູ່ໃສ ຢູ່ໃສກໍໄດ້ ຄັນວ່າມີຫັ້ນນະ. ແລ້ວທາງລົງມັນຊິຂາດ. ເອີ ມັນຂາດໄດ໋ເນາະ. ຢູ່ໃສກໍໄດ້ເນາະ ມັນບໍ່ມີ ນ້ຳໃນຫັ້ນນະ. ແມ່ນ ຢູ່ໃສກໍໄດ້ ຜູ້ໄປເຮັດເບັດຢູ່ໜອງນ້ຳໄປ. ຄືແນວນີ້ແຫຼະພີ່ນ້ອງເອີຍ ເຮົາຊິຢູ່ດິນເພິ່ນໄປເລື້ອຍໆນີ້ບໍ່ໄດ້ເດ້ເນາະ. ແມ່ນ. ຊິຢູ່ດິນເພິ່ນໄປເລື້ອຍໆບໍ່ໄດ້. ແມ່ນ. ກະຖ້າວ່າຊິຊື້ ເຮົາກໍບໍ່ທັນມີເງິນເນາະ. ອັນນີ້ ໂດຍ ຄືຖາມ ກໍຖາມໄວ້ ຖາມໄວ້ ຖ້າວ່າສົມມຸດວ່າມີເນາະ. ສົມມຸດວ່າມີ ສົມມຸດວ່າມີກະຊິມີບໍ່ເນາະ. ຖ້າວ່າດິນດອນທີ່ເພິ່ນຢາກຂາຍຢູ່ແຖວບໍລິເວນແຖວນີ້ເນາະ. ແມ່ນໆ. ຖ້າວ່າສົມມຸດວ່າໄດ້ດິນເນາະ ຖ້າວ່າສົມມຸດໄດ້ດິນໄດ້ເຮືອນ ຖ້າສົມມຸດວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເລື້ອຍເດີ. ໂດຍ. ຍັງສົມມຸດວ່າຜົວຊິກັບມານີ້ ຍັງຊິເອົາອີກຢູ່ບໍ່? ບໍ່ເອົາ. ບໍ່ເອົາເນາະ. ແມ່ນ. ຄັກແນ່ເດີ. ເດັດຂາດ. ໂດຍ. ຄັກແນ່ບໍ່? ເດັດຂາດ ບໍ່ເອົາ. ເພາະວ່າມີແລ້ວເນາະ. ເຄີຍມີ. ໂດຍ. ໄດ້ດິບໄດ້ດີແລ້ວ ກັບມາຫາກັນຊີ້ນະ. ໂດຍ. ຖືວ່າຍອມແພ້ແລ້ວເນາະ. ໂດຍ ຍອມ. ເພາະວ່າເຈັບມາຫຼາຍແລ້ວ. ແມ່ນ. ເພາະວ່າຖ້າບ່າວຕ້າຄິດວ່າ ເອີເນາະ ທາງສາວນາງລາວນີ້ໜ້າຈະມີເປີເຊັນຢູ່ໄດ໋ເນາະ. ໂດຍ. ເພາະວ່າ FC ເພິ່ນກໍເມັ້ນມາຫຼາຍຢູ່. ໂດຍ ໂດຍ. ເນາະ ເມັ້ນມາຫຼາຍຢູ່ ໃຫ້ຄວາມສົນໃຈຢູ່. ໂດຍ. ແຕ່ບັນຫາເພິ່ນກໍໃຫ້ເບິ່ງໄປກ່ອນ. ໂດຍ. ເພາະວ່າຄົນເຮົາເນາະ ບັດ ໂດຍ. ໄດ້ບັດນີ້ແລ້ວ ຫ້ວຍ ປ່ຽນກໍມີໄດ໋ວ່າຊັ້ນເນາະ. ບາງທີລູກຜົວກັບມາບັດ ໂອ້ຍ ຮັກແພງແບ່ງປັນກໍຄືເກົ່າແລ້ວບາດນີ້. ໂດຍ. ເອົາແລ້ວບາດນີ້ເນາະ ຜູ້ເພິ່ນຊ່ອຍເພິ່ນກໍ ເອົ້າ ວ່າຫຍັງຄືວ່າເປັນແນວນີ້ແລ້ວບາດນີ້ຊີ້ນະ ກໍເລີຍຖາມໄວ້. ໂດຍ. ສຳພາດຖາມໄຖ່ເບິ່ງເນາະ ຢ້ານວ່າໄດ້ເຮືອນໄດ້ຊານ ສົມມຸດວ່າໄດ້ເຮືອນໄດ້ຊານມາແລ້ວ ຢາກກັບດີກັນມາຢູ່ນຳກັນ ບໍ່ນັ້ນແຫຼະເນາະ. ແມ່ນ. ໂດຍ. ແມ່ນອນຢູ່ໃດລະ? ນອນກາງຄ່ຳກາງຄືນກໍເບິ່ງລະບາດນີ້ ກາງມຸ້ງ ແມ່ນ ກາງມ່ານໄດ້ມີມຸ້ງແລ້ວ. ໂດຍ. ແມ່ນ ມື້ນີ້ກໍທາງບ່າວແສນເພິ່ນມາຈັດຊຸດໃຫຍ່ເລີຍມື້ນີ້ເນາະ. ໂດຍ. ມື້ນັ້ນບ່າວສະດີຖາມຢູ່ວ່າຕ້ອງການມຸ້ງວ່າຊັ້ນເນາະ. ໂດຍ. ຫຼັກໆນີ້ຄືມຸ້ງວ່າຊັ້ນ. ແມ່ນ. ບ່າວແສນລາວກໍຈັດໃຫ້ເລີຍມື້ນີ້ ພີ່ນ້ອງເນາະ ມີອາຫານຢູ່ການກິນ. ໂດຍ. ແຕ່ລະມື້ນີ້ກິນເຂົ້າກັບຫຍັງຊິ ແຕ່ລະມື້? ແຕ່ລະມື້ກໍນຳສາວວຽງແດ່ ເພິ່ນເຮັດກິນເດ້ ເພິ່ນເຮັດກິນຫຍັງເພິ່ນກໍແບ່ງໃຫ້ ຄືມື້ນີ້ກໍເພິ່ນພາກິນແກງໜໍ່ໄມ້ ໄປຫາໜໍ່ໄມ້ ແລ້ວກໍພາກັນແກງກິນນຳກັນຫັ້ນນະ. ໂດຍ ໂດຍ. ເຮົາກໍບໍ່ມີນຳເພິ່ນ ພໍໄດ້ອາໄສໄປເພິ່ງເພິ່ນເນາະ. ແມ່ນ ບໍ່ມີກໍບໍ່ມີປາແດກແປ້ງນົວ ກໍອາໄສແຮງ. ແຕ່ສ່ຳນີ້ເຮົາກໍເກງໃຈເພິ່ນແລ້ວເນາະ. ແມ່ນ. ເອົາຈັ່ງຊີ້ຊະ ເປັນເຈົ້າຢູ່ໃກ້ກັນເນາະ ເປັນເຂົ້າເປັນຂອງນີ້ ໂຈມໄປໄວ້ເຮືອນລາວກ່ອນເນາະ. ບັດຍາມກາງຄ່ຳກາງຄືນຊີ້ນະ ນີ້ເປັນເຂົ້າສານບໍ່ ຫຼືວ່າໂນ່ນນີ້ນະ ເພາະວ່າທີ່ໃດທີ່ເຈົ້າກະ ມັນກະຄືວ່າແຫຼະເນາະ ເພາະວ່າຫຼັກໆເນາະ ການໝ່ອງຢູ່ໝ່ອງນອນເນາະ ມັນກະຊິແຄບ. ແມ່ນ. ເພາະວ່າເຮົາກະນອນສາມຄົນແລ້ວຫັ້ນນະ. ແມ່ນ. ນອນສາມຄົນ ບັດນີ້ມີເຄື່ອງຂອງອີກບັດນີ້. ເພາະເຮົາຮູ້ຢູ່ເດ້ເນາະວ່າ ເຮົາຕ້ອງ ຢູ່ໃນຂອບເຂດເນາະ ຢູ່ໃນຂອບເຂດໃດແດ່ ຖ້າເຈົ້າຊິເຮັດໃຫຍ່ອອກໄປເລື້ອຍໆນີ້ກະ ບໍ່ໄດ້ ບໍ່ໄດ້. ແມ່ນ. ບໍ່ຄືເອື້ອຍວຽງເດ້ ເອື້ອຍວຽງລາວຄົນພື້ນທີ່. ແມ່ນ. ໂດຍ. ແຕ່ເຈົ້າມັນບໍ່ແມ່ນຄົນພື້ນທີ່ ແຕ່ວ່າກະພໍຢູ່ໄດ້ຊົ່ວຄາວພີ່ນ້ອງເນາະ. ແມ່ນ. ໂດຍ. ເພາະວ່າເອື້ອຍລາວກໍບໍ່ໄດ້ວ່າຊິຢູ່ດົນເດ້. ແມ່ນ. ແຕ່ບັດນີ້ເນາະ ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍ ມັນຕ້ອງໄດ້ຢູ່ຍາວນານເດ້ບັດນີ້. ແມ່ນ. ແມ່ນ ເປັນຫຼັກເປັນແຫຼ່ງ. ຖ້າຢູ່ຍາວນານປຶບ ຖ້າວ່າຊິຢູ່ນີ້ໄປເລື້ອຍໆ ມັນກໍບໍ່ໄດ້ເດ້ ມັນຕ້ອງມີທີ່ ແມ່ນ. ໂດຍ. ມີທາງເປັນຂອງເຈົ້າເອງເນາະ. ແມ່ນ. ຈັ່ງຊິງ່າຍ. ແມ່ນ. ໂດຍ. ຖ້າວ່າຄືເຈົ້າຊິໄປເຮັດງານນະ ເຈົ້າມີເປົ້າໝາຍແລ້ວບໍ່ ງານໄປໃສ ເຈົ້າວ່າຊິໄປ ເຈົ້າຊິໄປເຮັດ? ກະບໍ່ມີ ກະຖາມໄປເລື້ອຍໆ. ກະແບບວ່າສ່ຽງງານກະນະ ແບບ ແມ່ນ. ໂດຍ ເຮົາສ່ຽງ ແບບວ່າສ່ຽງແບບໃດ ເຮົາຖາມໄປ ບາງເທື່ອກະໄປຮອດເຂົາບໍ່ເອົາກະມີຫັ້ນນະ. ເຮົາແບບວ່າ ເຮົາບໍ່ມີຄວາມປະສົບການ ປະສົບການແບບໃດ. ໂດຍ ປະສົບການເຮົາບໍ່ຫຼາຍ. ແມ່ນ. ປະສົບການເຮົາແບບວ່າໄປຂາຍເຄື່ອງຂາຍຂອງ ເຮົາຕ້ອງຮູ້ຈັກລາຄາອີ່ຫຍັງຂອງເຂົາຫັ້ນນະ. ເປັນຈັ່ງໃດລູກຜູ້ນ້ອຍຄືວ່າໄອເດີ? ໄອ ກາງຄືນມັນໄອເບິດມື້ເບິດຄືນ. ແມ່ນ ໄຂ້ກະໄຂ້ຕຳອິດນະ ບັດນີ້ຕໍ່ມາແລ້ວກະແມ່ກິນຢາໃຫ້ ແລ້ວກະໄອແບບນີ້ແຫຼະ ໄອທັງຮາກທັງຫຍັງ ມື້ຄືນນີ້ກະ. ນີ້ຫາຫືດຫາຢາໃຫ້ລູກກິນແດ່ເດີ. ໂດຍ. ມີແລ້ວບໍ່ ມີແລ້ວບໍ່? ກະມີກະບໍ່ຫຼາຍ ນຳໜ້ອຍຫັ້ນແຫຼະ ທີ່ວ່າ ກິນໄປກ່ອນເນາະ. ແມ່ນ. ແຕ່ກິນມາມື້ອື່ນດຽວຊິຊື້ມາໃຫ້. ໂດຍ. ຢາພາລາ ຢາຫຍັງນີ້ເນາະ. ໂດຍ. ຢາລົດໄຂ້. ຢາລົດໄຂ້. ໂດຍ ຢາລົດໄຂ້. ເພາະວ່າ ຢານິດໜ້ອຍ. ມານີ້ເຮົານອນ ຖືກຫົວແມ່. ຖືກຫົວ. ບໍ່ນັ້ນເດີ. ເຫັນບໍ່ ເພິ່ນນັ່ງຢູ່ຫັ້ນ ເພິ່ນຢູ່ຢາ. ບາງເທື່ອເນາະ ກາງກົງກາງປ່າເນາະ ຍຸງເນາະ. ແມ່ນ. ອາດຈະເປັນໄຂ້ຢອກໄຂ້ຍຸງກໍມີ ພີ່ນ້ອງເນາະ. ມັນບໍ່ແມ່ນຫາ ມັນເປັນໄຂ້ຕັ້ງຊື່ໆ. ເພາະວ່ານອນນີ້ແຫຼະ ມຸ້ງກໍບໍ່ກາງເດ້. ສະເພາະຟືນໄຟນີ້ກໍ ມັນກໍຊ່ອຍໄດ້ສ່ຳໜຶ່ງເນາະ. ມັນໂຕ່ງຊື່ໆ. ນ້ອງລາວຄັນຄໍນະ. ແມ່ນ. ໄຂ້ດີກໍບໍ່ໄຂ້ເບິ່ງ. ແມ່ນ. ຢ່າເຂົ້າໄຂ້ກິນເດີ ໃສ່ຂະໜົມ ເປັນຂະໜົມເປັນນົມນີ້ ເປັນພິດຢູ່ໃດ໋. ພິດ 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 ຢາກຄັນຢູ່. ພິດຢູ່. ມັນໂຕ່ງລະລະ. ມັນຍານຊື່ໆດອກເນາະ. ຍານຊື່ໆ ຍານຊື່ໆ. ຕິບເຂົ້າໄດ້ມີແລ້ວບໍ່ ຕິບເຂົ້າເຈົ້າ? ຕິບເຂົ້າກໍບໍ່ມີ. ຕິບເຂົ້າກໍບໍ່ມີ. ແມ່ນ. ຫວດເຂົ້າກໍບໍ່ມີເນາະ. ແມ່ນ. ແຕ່ກໍຟັງເບິ່ງ ທະຍອຍໄປແຫຼະ ຄືບ່າວແສນເວົ້າແຫຼະເນາະ ບ່າວສາລີ. ໂດຍ. ໂດຍ. ບ່າວແສນວ່າຄືໄດ້ຍິນວ່າມີເພິ່ນອັນນີ້ຢູ່ເນາະ ແຕ່ວ່າມື້ນີ້ເອົາສ່ຳນີ້ກ່ອນວ່າຊັ້ນ. ແມ່ນ. ໂດຍ. ເບິ່ງ ຟັງເບິ່ງ ເບິ່ງລູກກ່ອນຢູ່ຫັ້ນ. ຟັງເບິ່ງດ້ວຍເນາະ ຄືນັ້ນແທ້ນະ ເບິ່ງກ່ອນເນາະ. ມັນເປັນຫຍັງລະ? ຮະ? ເບິ່ງດູ. ມຶງເຮັດຫຍັງ? ໄອຮະ. ມຶງເຮັດຫຍັງ? ໄອຢາກຮາກ. ຮາກບໍ່ລູກ? ໄປກິນນ້ຳໄປ. ໄປເມືອເອົານ້ຳມາກິນໄປລູກໄປ. ດຽວແມ່ເວົ້າວ່າຢ່າກິນຫຼາຍ ນົມກັບຂະໜົມນະ. ເບິ່ງ ຂໍໄປເອົານ້ຳໃຫ້ລູກກ່ອນເດີ. ໂດຍ. ໄປເອົານ້ຳ. ພໍ່ບໍ່ໄດ້ເຄີຍຮ້າຍບໍ່? ເຄີຍຢູ່. ພໍ່ເຄີຍຮ້າຍບໍ່? ໂອ້ ມັນເຄີຍຕີນຳປະຈັກ. ຄິດຮອດພໍ່ຢູ່ບໍ່ຫຳ? ແຕ່ບໍ່ ຖ້າວ່າຢູ່ນຳພໍ່ນຳແມ່ນີ້ ຊິຢູ່ນຳໃຜ? ຮະ? ຢູ່ນຳແມ່. ຢູ່ນຳແມ່ບໍ່? ອໍ. ເປັນຫຍັງຄືບໍ່ຢາກຢູ່ນຳພໍ່? ພໍ່ຮ້າຍ. ພໍ່ຮ້າຍ. ພໍ່ບໍ່ສົ່ງໄປໂຮງຮຽນ. ພໍ່ບໍ່ສົ່ງໄປໂຮງຮຽນ. ມີແຕ່ແມ່ບໍ່? ພໍ່ເງິນໃຫ້ຢູ່ບໍ່? ບໍ່ໃຫ້. ມີແຕ່ແມ່ເອົາໃຫ້. ແລ້ວໜ້ອຍດຽວໜຶ່ງ. ກິນກ້ອນດຽວ ບ່າວຊື້ມາໃຫ້ໃໝ່ມື້ອື່ນ. ເບິ່ງ ຂໍອະນຸຍາດບາຍເບິ່ງເດີ. ຮ້ອນບໍ່ວະຕະ? ບໍ່. ເອົາ ກິນໝົດນີ້. ທຳມະດາ ແຕ່ວ່າຄັນຄໍກິນຂະໜົມຊື່ໆ. ອື່ນໃສ່ ໃສ່ນ້ຳ. ຕ້ອງຊື້ຢາພາລາ. ໃຫ້ລາວເພິ່ນກິນຢາໄດ້ຢູ່ເນາະ. ມີແຕ່ຜູ້ນີ້ ແຕ່ວ່າເພິ່ນກິນຢາ ກິນຢາໄດ້. ແມ່ນ ພີ່ນ້ອງເອີຍ. ເພິ່ນບໍ່ແຄຢາຄືນ້ອງ ນ້ອງນີ້ແຄ. ຜູ້ນ້ອງນີ້ບໍ່? ເພິ່ນວ່າເດັກນ້ອຍຊິບໍ່ມັກຕົວະວ່າຊັ້ນເນາະ ມັນກໍຊິແມ່ນອີ່ຫຼີຢູ່ບໍ່ນີ້ຮະ? ບໍ່ຕົວະເນາະລູກເນາະ. ບໍ່ຕົວະເນາະ. ໂດຍ ແລ້ວ ຢາກໄປຢູ່ບໍ່ໂຮງຮຽນນະ? ຢາກໄປ. ຢາກໄປ ແຕ່ວ່າພໍ່ບໍ່ສົ່ງຮຽນ. ແຕ່ວ່າພໍ່ບໍ່ມີເງິນສົ່ງບໍ່ຈັກ. ຫື? ບອກເພິ່ນໄດ້ໄໝລູກ? ເວົ້າເບິ່ງ. ນ້ອງເພິ່ນກະໄອເນາະ. ໄອ ກິນຂະໜົມຫຼາຍ. ຊິບໍ່ຊື້ຂະໜົມມາຕ້ອນເນາະ ບາດນີ້ຜູ້ໃດໄອ ກິນຂະໜົມຫຼາຍນີ້. ຍັງບໍ່ປະຈິປະນົມຢູ່? ບໍ່ປະແລ້ວ ແຕ່ເພິ່ນຢາກເພື່ອເພິ່ນ. ທຸກຂອງເພິ່ນ. ບ່າວສາລີ ເດັກອັນ ແມ່ນຕິວ່າຊິບໍ່ໄດ້ພາກສຽງເອົາແພງເນາະ. ໄດ້ຍິນຢູ່ດອກ ມັນໃກ້ກັນ. ເອີ ແຕ່ວ່າຕົວນີ້ໄດ້ ໄມ້ຕົວນີ້ໄດ້. ອັນນີ້ ສະຫຼຸບແລ້ວເນາະ ເກືອ ປາແດກ ແປ້ງນົວ ມີໄວ້ ໄຂ່ ເຂົ້າ ເປັນ ຫົວຫອມເນາະ ມີແລ້ວ. ແມ່ນ. ໃຊ່ ຍັງແຕ່ໝໍ້ໜຶ້ງ. ໂດຍ. ກວດເຂົ້າ ກວດເຂົ້າ. ແມ່ນ. ຖ້ວຍບ່ວງ ຖ້ວຍບ່ວງ. ໂດຍ. ຈອງ ນີ້ນະ ໝໍ້ເນາະ. ໂດຍ. ດຽວຊິລອງຖາມບ່າວແສນເພິ່ນຄືນໃໝ່ເນາະ. ໂດຍ. ເປັນອະໄລ ວ່າມີບໍ່ເນາະ ມີຫຍັງແດ່ແລ້ວເນາະ. ມີຫຍັງແດ່ແລ້ວ. ທາງ ຢ້ານວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຂົ້າມາເນາະ. ແມ່ນ ເພາະວ່າຈາກທີ່ຖາມບ່າວແສນວ່າ ເອີເນາະ ທາງຂ້ອຍກໍຍັງຊິມີຢູ່ຊີ້ນະ. ກໍເລີຍວ່າຢ້ານມັນຊົນກັນ. ໂດຍ ໂດຍ ໂດຍ. ແຕ່ວ່າ ເອີ ມີແລ້ວມັນກໍດີ ຫຼາຍຄົນຊ່ອຍກັນ. ໂດຍ ເຮົາກໍຖາມເບິ່ງເນາະ. ແມ່ນ ຖາມເບິ່ງ ເອີ ມີໄດ້ຕົວນີ້ ມີໄດ້ຕົວນີ້ເນາະ. ມັນຈັ່ງບໍ່ໄດ້ອັນຊົນກັນເນາະ. ແມ່ນ ຫຼືວ່າ ຄືມາພ້ອມກັນ. ຄືສົມມຸດພີ່ນ້ອງເນາະ ຄືສົມມຸດວ່າມີຜູ້ຫຼັກຜູ້ໃຫຍ່ທ່ານໃດເນາະ ຢາກສົມທົບ ໄດ້ ຍິນດີເປັນສະພານບຸນໃຫ້ເນາະ ເພາະວ່າຕອນນີ້ເຮົາກໍຍັງຫາດິນບໍ່ໄດ້ດອກ ແຕ່ວ່າຖ້າວ່າມີເນາະ ຢາກສົມທົບຊ່ວຍກໍ ໂດຍ ໄດ້ພີ່ນ້ອງເນາະ. ໂດຍ ເຮົາກໍຖ້າວ່າມີເງິນສົມທົບແລ້ວກໍຊິແຈ້ງບອກ ແລ້ວກໍຈັ່ງຊິຫາດິນເຮັດນະ. ໂດຍ. ເພາະວ່າເປັນຫ່ວງຢູ່ ເປັນຫ່ວງເອື້ອຍລາວ ໂດຍ ຕະຫຼອດໄປມັນບໍ່ໄດ້ ມັນບໍ່ໄດ້ເດ້. ໂດຍ ເພາະວ່າມັນດິນດອນເຂດອັນທີ່ຜີປ່າຊ້າເນາະ. ຜີປ່າຊ້າ. ໂດຍ. ນາເພິ່ນ ນາເພິ່ນອີກ. ແມ່ນ ໃກ້ໆຂອບເຂດ ພີ່ນ້ອງ. ໃກ້ຂອບເຂດໂພດເນາະ. ເຮົາຊິຢູ່ແບບນີ້ກໍບໍ່ໄດ້ ກໍແມ່ນຢູ່ວ່າ ເອີ ເຮົາກໍທ່ຽວເຂົ້າໄປເຂົ້າມາເຮືອນເອື້ອຍວຽງນີ້ແຫຼະ ແຕ່ວ່າມັນກໍຍັງບໍ່ສະດວກນະ. ໂດຍ. ຍັງບໍ່ສະດວກ ເພາະໃນໃຈເອື້ອຍເພິ່ນນີ້ ເພິ່ນບໍ່ຢາກໄປຫາເງິນ. ໄປຫາເງິນກໍບໍ່ໄດ້ມາວ່າຊິມາຈັ້ງຢູ່ນີ້ເນາະ. ໂດຍ. ນີ້ແຫຼະ FC ທີ່ສົງໄສນະ ນີ້ເອື້ອຍເນາະ ຕອບເພິ່ນແດ່. ເອົາມາແຕ່ໃສນີ້? ຜັກກະແຕນີ້. ໂດຍ. ຜັກກະແຕຊາວວຽງເພິ່ນ ເຫັນເພິ່ນປະໄວ້ຢູ່ເນາະ ອັນໃນ ແມ່ນ ແພຢາງກໍແພຢາງຊາວວຽງ ອັນສາດກໍສາດຊາວວຽງ ຕຽງກໍຕຽງຊາວວຽງ. ເພາະວ່າມາແຕ່ໂຕເນາະ. ແມ່ນ ໝອນກໍໝອນຊາວວຽງ ຕົວນີ້ບໍ່ປິດບັງຫຍັງເລີຍ ຂອງຊາວວຽງ. ມີແຕ່ຂອງຂ້ອຍນະ ຜ້າຫົ່ມຜືນດຽວ ຂ້ອຍຕຸ້ມເອົາລູກໃນລົດ. ເພາະວ່າ ອ້າວ ບໍ່ຊັ້ນນະ ໃສວ່າບໍ່ມີຫຍັງ ຜັກກະແຕເອົາມາແຕ່ໃສ? ວ່າ ພະຍາເອົາມາແຕ່ໃສ? ໂທລະສັບເນາະ ສາກຢູ່ໃສ? ລາວກໍ ໂດຍ ໂທລະສັບນີ້ມີຕັ້ງແຕ່ມາແຕ່ພຸ້ນແຫຼະເນາະ. ກັບຄອບກັບຄົວພຸ້ນແຫຼະເນາະ. ແມ່ນ ມີແຕ່ຂອງຄອບຂອງຄົວແລ້ວ ຂອງແບບວ່າໂທລະສັບນີ້ນະ ມັນເປັນຂອງທີ່ວ່າໃຊ້ງານໃຊ້ກັນບໍ່ໄດ້ ຄົນທີ່ວ່າຜົວເຄີຍເຮັດວຽກຫັ້ນນະ ເຂົາຊິຕິດຕໍ່ຜ່ານໂທລະສັບນີ້. ໂດຍ. ເຮົາກໍຕ້ອງມີຫັ້ນນະ ຄືເຮົາມາແບບນີ້ ເຮົາກໍຖອດເບີນັ້ນຖິ້ມແລ້ວ. ໂດຍ ກໍມີແຕ່ວ່າ ມີແຕ່ໄດ້ເບິ່ງ ມັນເຂົ້າຫັ້ນເຂົ້ານີ້ບໍ່ໄດ້ແລ້ວ. ໂດຍ ໂດຍ. ເບີເຮົາບໍ່ມີ. ແຕ່ກີ້ເອື້ອຍວຽງ ໂອ້ຍ ຜ້າໄມ້ກະຈາດລາວ ຕຽງລາວ ພະຍາງລາວຫຼາຍເດ້ພີ່ນ້ອງ. ແມ່ນໆ. ສັງກະສີເກົ່າລາວ ເພາະວ່າແຕ່ກີ້ລາວກໍເຮັດກະທ່ອມຢູ່ທີ່ນະ. ໂດຍ. ກະນີ້ມັນກໍເປັນ ກາຍເປັນເຮືອນຫຼັງໃຫຍ່ຫຼັງຕີ ແລ້ວກໍມ້າງ ແລ້ວກໍເອົາໄວ້ເນາະ. ອັນນີ້ເປັນເຈ້ວຽງລະ. ໂດຍ. ກໍຢອກລາວ. ເບິ່ງຍຸງນີ້ນະ. ຍຸງຮີດເນາະ. ຢ່າພາກິນຂະໜົມເດີຫຼ້າເດີ ຫາກິນຢານີ້ເດີ. ເອີ ຢ່າກິນເດີ ແຮງບໍ່ສະບາຍ. ເບິ່ງແມ່ແປນີ້ກ່ອນ ແມ່ຈູ້ໄຟກ່ອນ ຍຸງນີ້. ຍຸງຂຶ້ນ ຍຸງວຶ່ນໆຢູ່ນີ້. ທູບເນາະ. ໂອ້ ຕ້ອງມີທູບຈູດເນາະ ກາງເວັນ ກາງຄືນກໍກາງມຸ້ງນອນເນາະ. ແມ່ນ. ໂດຍ ຄັກແລ້ວ. ກາງຄືນກໍຄັນວ່າຍຸງຫຼາຍນີ້ກໍຍາກເດ້. ຍາກກັນບໍ່? ແມ່ນ ເຮົາກາງມຸ້ງກໍແບບວ່າມັນຊິໝົນເສຍຫັ້ນໃດ ແບບວ່າເຮົານອນກາງຄືນນະ. ຫ້າມເນາະ. ແມ່ນ ຖ້າວ່າເຮົາມີທູບ ເຮົາກໍໄດ້ຈູດ. ຍິ່ງຝົນຕົກຊິແຮງຂຶ້ນນະ ມຸດເນາະ. ແມ່ນ. ຖ້າວ່າເຮົາມີທູບ ຍັງໄຄວ່າເຮົາຈູດທັງທູບ ອັນກາງທັງມຸ້ງຫັ້ນນະ ມີແນວຈູດ ອູດຍຸງ ອູດອັນ ອູດຍຸງ ອູດຮີດໄປ. ໄມ້ໂພດໄມ້ໃຫຍ່ແລ້ວມາໃຫ້ມັນຄວັນ ຄວັນຕະຫຼອດ. ໃຫຍ່ກໍຈັກເຮົາຊິໄປຫາທາງໃດ ເຮົາກໍຫາໄດ້ແຕ່ຊ່ຳລະແວກໃກ້ເຮົານີ້ແຫຼະ. ຂະໜາດມື້ນີ້ເຂົ້າໄປຫາກັບເຂົາອັນ ຫຼອນຢູ່ບໍ່? ບໍ່ຊິດກໍໂຍຫຼອນ ໂຊກກໍຫຼອນແດ່. ເປັນຕາຢ້ານຢູ່ບໍ່? ກະຢ້ານເດ້ ເຮົາບໍ່ ເຮົາບໍ່ຈັກເນາະວ່າໝ່ອງໃດໝ່ອງໃດເນາະ. ບໍ່ ແບບວ່າເຮົາເຂົ້າ ເຮົາຢູ່ນີ້ກໍຮູ້ຢູ່ວ່າຕີນປ່າຊ້າແມ່ນບໍ່? ແຕ່ເຮົາບໍ່ໄດ້ເຄີຍເຂົ້າຮອດໃນມັນເທື່ອ. ໂດຍ. ແຕ່ມື້ນີ້ເຂົາອັນ ບ່າວຈິດນະນຳໄປຫາຟືນນຳ ກໍເລີຍເຂົ້າໄປຮອດບ່ອນມັນຫັ້ນນະ. ໂດຍ ໂດຍ ໂດຍ. ເປັນໄງຄົນຫົວຕັ້ງໄປ? ແມ່ນ ອອກມາຈົນອອກມາຄົນລະທາງເລີຍກັບເຂົາບ່າວຈິດນະ. ຄືຄິດວ່າບ່າວຈິດຫຼົງທາງວ່າຊັ້ນ. ແມ່ນ ບ່າວຈິດນະ ເພິ່ນໂງ່ເຂົ້າຄືນ. ເອີ ຄິດວ່າທາງອອກພຸ້ນບໍ່? ຂ້ອຍນະພາເພິ່ນອອກມາທົ່ງນາເຂົາ. ໂດຍ. ແຕ່ລາວນະວ່າບໍ່ໄປທາງນັ້ນ ລາວວ່າມັນຮົກນະ ລາວຊິໂງ່ໄປນຳເສັ້ນທາງຫັ້ນນະລາວ. ແລ້ວເພິ່ນວ່າເນາະ ມັນແປນນະລົກເນາະ ແມ່ນ ນະລົກສະຫວັນ. ແມ່ນ. ບໍ່ໄດ້ຈະໄປແຕ່ທາງເພິ່ນແປນ ເພາະວ່າຄືເພິ່ນເວົ້າແຫຼະເນາະ. ເອີ ຫຼົງປ່າແຫຼະ. ເພິ່ນກໍແບກຟືນຊ່ອຍນະ ເຮົານະວ່າໄປທາງນີ້ເປັນຫຍັງ ເພິ່ນວ່າບໍ່ ໄປທາງນີ້ກໍໄດ້. ບໍ່ໄດ້ມາດັງຟືນດັງໄຟນີ້ເນາະ. ແມ່ນ ເພິ່ນພາໄປອັນ ໄປຫາຟືນນຳຫັ້ນນະ ກໍເລີຍແບບໄປເລາະໄປເບິ່ງຫັ້ນເດ້. ແລ້ວກໍເພິ່ນນຳໄປຫາຟືນ ກໍພາເພິ່ນໄປ. ເພິ່ນພັດໄປ ເພິ່ນກໍຍ່າງເຂົ້າໄປໄກເຕີບ ເຮົາຍ່າງອອກມາແຕ່ປ່າຮົກ ເຮົາເອີ້ນໃສ່ ເຮົາວ່າຊິກັບເຂົ້າໄປຫຍັງ ເຮົາວ່າໄປປ່າຊ້າຄືນໄດ໋ນະ. ໂດຍ. ເອົາເນາະ ຮູ້ຈັກແລ້ວກໍບໍ່ເຂົ້າໄປແລ້ວບາດນີ້ເນາະ. ແມ່ນ. ບາດນີ້ກໍຄືຊິຊື່ນໜ້າບານຂຶ້ນກວ່າເກົ່າຢູ່ເນາະເອື້ອຍເນາະ. ໂດຍ. ໂດຍ. ຢ່າຄິດອຸກມົກອຸກໃຈ ໂດຍ. ຫຼາຍເດ້ບາດນີ້ເນາະ. ແມ່ນ. ເອົາບໍ່ໄດ້ກໍຫ້ວຍ ຄິດບໍ່ອອກ ຊອກບໍ່ເຂົ້າຢູ່ ເມື່ອຍເດ້. ແມ່ນ ເພາະວ່າອຸກອັ່ງແດ່ຊ່ວງແລກໆເນາະ ແລ້ວກໍ ພີ່ນ້ອງເອີຍເນາະ. ຄືທາງທີມງານນະບໍ່ໄດ້ຢາກໄດ້ຫຍັງດອກ ຢາກຂໍພຽງແຕ່ວ່າລາວມີເຂົ້າກິນ ແລ້ວກໍມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍລາວນີ້ແຫຼະ. ມາເຫັນລາວກໍແມ່ນຢູ່ ລາວເວົ້າວ່າ ໂອ້ ຢາກໄປຫາເງິນໂນ່ນນີ້ນັ້ນ ແຕ່ຟັງລາວເວົ້າມາ ລາວກໍຍັງບໍ່ມີທາງເລີຍຊີ້ນະ. ແມ່ນ. ບໍ່ມີທາງໄປ. ຖ້າວ່າ ຢາກໄປສູ້ເອົາດາບໜ້າ. ກໍວ່າ ແມ່ນ ມີ FC ກໍຖາມຂ້ອຍເຂົ້າມາຢູ່ວ່າ ຢາກໃຫ້ເອື້ອຍເພິ່ນໄປເຮັດວຽກນຳ ແຕ່ວ່າຢູ່ໄທ. ໂດຍ. ວ່າເອື້ອຍວ່າຊິປະລູກໄດ້ບໍ່ບາດນີ້ເນາະ? ປະນະ ປະໄດ້ ແຕ່ວ່າເຮົາບໍ່ມີບ່ອນປະລູກ ຕອນນີ້. ລາວກໍບໍ່ກ້າຮັບເນາະ. ບໍ່ກ້າຮັບເນາະ. ແມ່ນ ລາວກໍລູກລາວກໍມີຢູ່ແລ້ວ. ເລີຍຕັດສິນໃຈບໍ່ໄດ້ຢູ່ນີ້ເນາະ. ແມ່ນ. ກໍບໍ່ແມ່ນວ່າລາວໃຈດຳ ແຕ່ວ່າຖ້າວ່າໂນ່ນນີ້ນັ້ນມາ ມັນຊິບໍ່ຄັກ. ແມ່ນ. ແມ່ນ. ລາວກໍບໍ່ກ້າຮັບ ບໍ່ກ້າຮັບປະກັນ ແບບວ່າເທິງເວົ້າເພິ່ນຮ້າຍວ່າລູກເຮົາເຈັບເຮົາເປັນມາ ເຮົາກໍຊິວ່າເພິ່ນບໍ່ເບິ່ງບໍ່ແຍງຫັ້ນນະ ຄວາມຄິດຂອງຄົນເຮົາ. ແຕ່ບໍ່ຕ້າກໍຍັງບໍ່ກ້າເດ້ເນາະ ເປັນໝູ່ກັນຢູ່ນະ ບໍ່ກ້າເດ້. ບໍ່ກ້າ ບໍ່ກ້າ. ມັນສ່ຽງຢູ່ເດ້ລະ. ແມ່ນ ມັນສ່ຽງ. ເດັກນ້ອຍຊ່ຳນີ້ ຄວາມດື້ ຄວາມ ມັນກໍ ໄປນີ້ ມັນກໍບໍ່ຄືຈັ່ງເຮົາໄວ້ນຳມັນ ພໍ່ແມ່ ຫຼືວ່າ ແມ່ນ ປູ່ຍ່າເດ້ ລູກຫຼານເພິ່ນເອງເນາະ. ອັນນີ້ຄັນວ່າເຮົາມີທີ່ເພິ່ງທີ່ເຊົາ ຍັງໄຄວ່າເຂົາຢູ່ນຳຜູ້ເຖົ້າເຂົາ ພໍໄດ້ອາໄສເພິ່ນ ກໍເຮົາກໍເກງອົກເກງໃຈເພິ່ນພໍແຮງແລ້ວເນາະ. ແມ່ນ. ເຮົາກໍສຸດແຕ່ຢາກເຮັດຢາກຫາ ແຕ່ວ່າເຮົາກໍຄາລູກເຮົານີ້ແຫຼະ ກໍຄືທີ່ວ່າຊຸມເຈົ້າເຫັນນີ້ແຫຼະ. ໂດຍ ໂດຍ ໂດຍ. ບໍ່ແມ່ນວ່າບໍ່ຢາກເຮັດ ບໍ່ຢາກຫາ ຢາກເຮັດ ແຕ່ວ່າເຮັດບໍ່ໄດ້. ເຮົາບໍ່ມີເສົາຫຼັກແຕ່ແລກແລ້ວ ບໍ່ມີຄົນເບິ່ງ ໂດຍ ຄົນແຍງລູກເຮົາໃຫ້. ຈັ່ງຊັ້ນເຈົ້າຖ່າຍໂອ້ລົມກັບເອື້ອຍລາວຖ້າເດີ. ໂດຍ ໂດຍ. ໄປເອົາເປືອກມາໃຫ້ລາວກ່ອນ. ໂດຍ ໂດຍ. ເອົາ ສະບາຍດີຊະເອື້ອຍເນາະ. ໂດຍ ເຈົ້າ ສະບາຍດີ. ສະບາຍດີເນາະ. ສະບາຍດີເດີ. ເພາະວ່າມີເຄື່ອງໃຫ້ລາວຢູ່. ແມ່ນ ບໍ່ຕ້າຊື້ຕິບເຂົ້າມາຢູ່ພີ່ນ້ອງ ມື້ນີ້ກໍໄດ້ເນາະ ພໍໃຫ້ເອື້ອຍນາງລາວພໍໄດ້ໃສ່ຍັດໃສ່ຕິບເຂົ້າເນາະ. ໂດຍ. ຄືວ່າລະ ຊ່ວງນີ້ບໍ່ມີກໍພໍໄດ້ໄປໜຶ້ງນຳເອື້ອຍວຽງຫັ້ນແຫຼະເນາະເອື້ອຍເນາະ. ໂດຍ. ມີແຕ່ຊິເອົາເຂົ້າເອົານ້ຳນີ້ໄປມານຳເພິ່ນ ໜຶ້ງນຳເພິ່ນ. ໝໍ້ແຕກໃຫ້ກະໂປະ ກະຄືວ່າໄດ໋ພີ່ນ້ອງ ມັນກະຍັງບໍ່ທັນມີຊ່ວງນີ້. ໂດຍ. ຖືວ່າທາງຜູ້ຫຼັກຜູ້ໃຫຍ່ກໍຫຼັກໆ ເພິ່ນກໍດີຕົນສົງສານທັງເດັກນ້ອຍ. ໂດຍ. ການຢູ່ການກິນ ແລ້ວກະທາງແມ່ກໍຖືວ່າເພິ່ນກໍດີຕົນສົງສານຢູ່. ໂດຍ. ເຫັນກະ FC ເພິ່ນກໍ ໂອ້ ວ່າຊັ້ນເນາະ ຊີວິດສົງສານແທ້ເດ້ ວ່າຊັ້ນພີ່ນ້ອງເອີຍ. ໂດຍ. ເນາະ ກໍຖືວ່າເພິ່ນກໍໃຫ້ຄວາມສົນໃຈເນາະ ຈາກ ໂດຍ ທາງພໍ່ແມ່ພີ່ນ້ອງ FC ເພິ່ນກໍ ໂອ້ ໂຕ ພີ່ນ້ອງເອີຍເນາະ ຄອມເມັນເຂົ້າມາຫຼາຍພໍສົມຄວນ. ໂດຍ. ເປັນຈັ່ງໃດເອື້ອຍ ຄວາມຮູ້ສຶກ ຈາກການທີ່ວ່າທາງທີມງານໄດ້ເຂົ້າມາຖ່າຍແລ້ວເນາະ ໃນການຄວາມຊ່ວຍເຫຼືອເຂົ້າມາ ຄວາມຮູ້ສຶກເປັນຈັ່ງໃດເອື້ອຍ? ກໍຮູ້ສຶກວ່າດີໃຈ ກໍດີຂຶ້ນ. ດີຂຶ້ນບ່ອນໃດ? ດີຂຶ້ນວ່າເຮົານີ້ກໍຊິບໍ່ໄດ້ອົດເຂົ້າ. ແມ່ນຢູ່ ກິນນຳວຽງ ເຮົາກໍກິນຫຼາຍ ເຮົາກໍເກງໃຈເພິ່ນ. ໂດຍ. ເພິ່ນຈົກເຂົ້າໃຫ້ ເຮົາກໍບໍ່ຢາກກິນຫຼາຍ. ແບບວ່າເຮົາຢາກຈົ່ງໃຫ້ລູກຫັ້ນນະ. ໂດຍ ໂດຍ. ເຮົາກໍເກງອົກເກງໃຈເພິ່ນຢູ່. ບັດນີ້ເພິ່ນໃຈດີ ເຮົາພັດແຮງຊິເຮັດຫັ້ນນະ. ຄິດວ່າເພິ່ນກໍສັກຊື້ເຂົ້າຄືກັນ. ໂດຍ. ເຮົາບັດບໍ່ມີຫຍັງມາເອົານຳເພິ່ນ ເຮົາກໍເກງໃຈເພິ່ນ ແຕ່ບັດນີ້ເຮົາກໍມີເຂົ້າມີນ້ຳ ມີຂອງຢູ່ຂອງກິນເຮົາເອງ. ໂດຍ. ກໍດີໃຈໄປຢ່າງໜຶ່ງ ກໍຊິວ່າບໍ່ໄດ້ອາໄສເພິ່ນຫຼາຍ. ໂດຍ ໂດຍ. ຄືເຂົ້າກັບເພິ່ນມາ ເຮົາກໍໄປມານຳເພິ່ນ ແບບນີ້ຫັ້ນນະ ເຮົາຍັງບໍ່ມີໝໍ້ໜຶ້ງໝໍ້ແກງ ແບບນີ້ກະ ມື້ແລງກໍຕັກເຂົ້າໄປມານຳເພິ່ນ ມື້ອື່ນກໍໜຶ້ງນຳເພິ່ນຄືເກົ່າ. ພີ່ນ້ອງເອີຍເນາະ ເພາະວ່າປັດຈຸບັນນີ້ກະບໍ່ໄດ້ອາໄສເພິ່ນເນາະ. ແມ່ນ ອາໄສເພິ່ນກໍຫຼາຍແດງ. ຈຸດແລກໆ ທີ່ໄດ້ຕັດສິນໃຈຊິມາອາໄສທາງເອື້ອຍວຽງເນາະ ຂໍອະນຸຍາດຖາມແດ່. ແມ່ນ ຈຸດເລີ່ມຕົ້ນກະຢາກມາອາໄສນຳເພິ່ນຢູ່ ຂໍເວລາເພິ່ນຈັກ 3-4 ມື້ຫັ້ນນະ. ຂໍເວລາພັກຜ່ອນຈິດໃຈ. ແບບນີ້. ເປັນຈັ່ງໃດ ເປັນຮູ້ຈັກກັນມາຈັ່ງໃດຊັ້ນເອື້ອຍ? ເຄີຍເຮັດວຽກເຮັດງານນຳກັນມາກ່ອນ. ອໍ. ແຕ່ວ່າກະມີຄອບມີຄົວ ກະບໍ່ສົນໃຈກັນຫັ້ນນະ. ກະຕ່າງຄົນຕ່າງມີພາລະໜ້າທີ່ເນາະ. ແມ່ນ ກະແບບວ່າບໍ່ ກະບໍ່ໄດ້ຄ່ອຍໄດ້ໂອ້ລົມກັນປານໃດເນາະ. ແມ່ນ. ແຕ່ເຮັດວຽກຢູ່ໃສເກາະ? ອັນເຫັນກັບເພິ່ນນີ້. ໂດຍ. ກໍເຮັດອັນໂຮງງານນຳກັນ. ອໍ ເຮັດໂຮງງານ. ເຮັດວຽກຢູ່ໂຮງງານ ແມ່ນ. ລະພໍ້ກັນ ລະພົບເຫັນກັນ. ເຮັດຢູ່ໃສ? ແຖວວຽງຈັນບໍ່? ແມ່ນ. ອໍ ເຫັນແລ້ວກໍຕ່າງຄົນຕ່າງຢາກເບິ່ງ ແມ່ຊິຂ້າ ອັນແມ່ຊິຈູດໄຟລູກ ມັນຊິແທງຕາ. ລະວັງບາດມືເດີເນາະ. ໂດຍ. ຖືວ່າກໍຄືເປັນໝູ່ຄູ່ກັນເນາະ. ໂດຍ. ບັດນີ້ພີ່ນ້ອງຄອບຄົວແລ້ວກໍຄືຄິດເຫັນທາງເອື້ອຍວຽງເນາະ. ແມ່ນ. ເພິ່ນກໍເຄີຍເປັນໝູ່ເປັນຄູ່ກັນມາກ່ອນເນາະ. ແມ່ນ. ຄືຊິເພິ່ງພາອາໄສໄດ້ເນາະ ກໍເລີຍຕັດສິນໃຈຫອບລູກຫອບເຕົ້າມາພີ້ກ່ອນເນາະ. ແມ່ນ. ອາໄສໄປເພິ່ງເພິ່ນວ່າ ຄັນບໍ່ໄດ້ແທ້ກໍຂໍເວລານຳຫັ້ນນະ. ຖ້າວ່າເນາະ ຖ້າວ່າທາງຍ່າເພິ່ນເຫັນ ເພິ່ນຊິບໍ່ຢາກເອົາຫຼານເພິ່ນຄືນ ເພິ່ນເຊື່ອຊິໃຫ້ຢູ່ບໍ່? ເພິ່ນບໍ່ເອົາ ຮັບປະກັນຮ້ອຍວ່າເພິ່ນບໍ່ເອົາ. ເພິ່ນເວົ້າຢູ່ບໍ່? ແບບວ່າເພິ່ນບໍ່ເອົາ ແບບວ່າຄັນເວົ້າແລ້ວກໍລູກຫຼານເຮືອນເພິ່ນກໍຫຼາຍແລ້ວ. ອໍ ຢ່າເວົ້າພີ່ເນາະ ຄິດເຖິງທາງນ້ອງເພິ່ນ. ບໍ່ ແບບເວົ້າງ່າຍໆ ກໍແບບນ້ອງນີ້ເພິ່ນເປັນຄົນລາວ ເພິ່ນເປັນລາວເທິງ. ອໍ. ຄຳປະໂຫຍກນີ້ຫຼາຍຄົນອາດຊິເຂົ້າໃຈ ຄົນໄທທີ່ວ່າເຄີຍໄດ້ກັບຜົວເປັນລາວເທິງນະ. ເພາະວ່າເປັນຄົນຢູ່ທາງອັນເມືອງພີນບໍ່? ແມ່ນ ເມືອງພີນ ເຊໂປນ. ໂດຍ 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 ນ້ອງເອີຍເນາະ ກໍຄືຫຼັກໆ ກໍຖາມໄຖ່ເບິ່ງພີ່ນ້ອງເນາະ ຄືແລກໆ ນີ້ກໍຄື ຫຼັກໆ ນີ້ກໍຄືອັນ ຖ້າວ່າຜົວມາເນາະ ມາง้ອມາຫຍັງກໍບໍ່ຍອມໄປແລ້ວເນາະ ຫຼືວ່າເດັດຂາດ. ແມ່ນ. ຢ້ານວ່າມີແບບຜົວມາง้ອ ມີເຮືອນມີຊານແລ້ວ ບັດມາຢູ່ນຳກັນຊີ້ນະພີ່ນ້ອງເນາະ. ບໍ່ ຄືຢ່າງເດັດຂາດແລ້ວບັດນີ້ເນາະ ຊິຍອມ ແມ່ນ ລ້ຽງລູກຕາມລຳພັງບັດນີ້ເນາະ. ໂດຍ. ກໍຖ້າວ່າມີໃນມື້ນັ້ນຫັ້ນນະ ມີໃນມື້ນັ້ນນະ ຜົວມາง้ອມາຄືນ ເຮົາກໍຊິຄິດວ່າ ຕະກີ້ເຮົາບໍ່ມີຫຍັງ ເຮົາຍັງຜ່ານມາໄດ້ຈຸດນີ້ ຍັງມີເພິ່ນຜູ້ໃຈດີ ຈິດໃຈດີຊ່ອຍເຫຼືອເຮົາ. ໂດຍ. ໃຫ້ເຮົາມາຢູ່ໃນຈຸດມື້ນີ້ ເຮົາບໍ່ຊິເຮັດແບບໃຫ້ເພິ່ນເສຍໃຈເສຍອົກນຳເຮົາ ກໍເຮັດບໍ່ໄດ້ຫັ້ນນະ. ເຮົາກໍຄິດແບບນັ້ນແດ່ ແລ້ວກໍ ຖ້າມາ ຜ່ານມາຫຼາຍມື້ນີ້ ຖ້າທາງນ້ອງເຂົ້າມາຖ່າຍແລ້ວ ເພິ່ນຍັງໄດ້ຕິດຕໍ່ເຂົ້າມາຫາຢູ່ບໍ່? ບໍ່ໄດ້ໂທມາບໍ່? ໂດຍ. ບໍ່. ເພິ່ນກໍມິດບໍ່ເລີຍ? ມິດ ແບບວ່າບໍ່ມີເຍື່ອໃຍຫຍັງເລີຍນະ. ແບບວ່າເພິ່ນກໍບໍ່ມີເຍື່ອໃຍ ບໍ່ມີຄວາມຫ່ວງຄວາມໃຍຫຍັງກັບລູກກັບເມຍເລີຍນະວ່າ ເພິ່ນກໍຈັ່ງວ່າມິດຈິດເລີຍ ເຂົາວ່າ. ໂດຍ ໂດຍ ໂດຍ. ຄືຄົນອື່ນທີ່ວ່າເຂົາເຄີຍເຫັນເຄີຍນັ້ນ ເຂົາເຈົ້າກໍເຫັນລົງແບບນີ້ ເຂົາກໍຖາມວ່າ ເອົ້າ ເປັນຈັ່ງໃດຄືມາຢູ່ຈຸດນີ້ຫັ້ນນະ. ກໍມີຫຼາຍຄົນຫຼາຍຄົນຫັ້ນແຫຼະ. ແຕ່ວ່າຫຼາຍຄົນກໍເຂົ້າໃຈເຮົາດີ. ໂດຍ. ວ່າຊີວິດຄອບຄົວໃຜຊິແນ່ນອນສ່ຳໃດ. ໂດຍ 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 ພີ່ນ້ອງເອີຍເນາະ ຄືເພິ່ນກໍຄືຊິເດັດຂາດກັບເຮົາແລ້ວລະເນາະ. ແມ່ນ. ແຕ່ຖາມວ່າຄິດຮອດບໍ່ນີ້ ຄິດຮອດບໍ່ເອື້ອຍຜົວ? ກໍຄິດຢູ່ໃດ໋. ຄິດແບບໃດ ຄິດແບບວ່າເຮົາເຄີຍຢູ່ນຳກັນຫັ້ນນະ. ຄວາມຜູກພັນເນາະ. ແມ່ນ ຄວາມຜູກພັນ ຄວາມຜູກພັນແບບວ່າຄ່ຳມາເຮົາໄດ້ນອນພ້ອມໜ້າພ້ອມຕາກັນ ຜົວເຂົ້າບ່ອນ ເມຍເຂົ້າບ່ອນ ກັນເນາະ. ແມ່ນ. ກອດລູກກອດເຕົ້າຢູ່ນຳກັນ ພີ່ນ້ອງເອີຍ. ແມ່ນ. ຄ່ຳມາແນມເບິ່ງໜ້າລູກວ່າແບບວ່າພໍ່ເຂົາເຄີຍຫຍອກເຄີຍ ຖາມວ່າຍັງຮັກບໍ່ນີ້ ກະຖືວ່າຍັງຮັກຢູ່ບໍ່ເອື້ອຍ? ກະຍັງຮັກຊ່ວງນີ້ ນົມກະເອົາໄວ້. ນົມເພິ່ນຊື້ມາໃຫ້ ເພິ່ນຢາກກິນເດໄດ້ເນາະ. ແມ່ນ ເຫັນແລ້ວກໍຢາກກິນ. ນົມບໍ່ຈິດ ແຕ່ຄືວ່າເພິ່ນຍັງເປັນຫວັດປູດເອື້ອຍກັນເນາະ ເປັນປີດຢູ່ພີ່ນ້ອງເອີຍ. ແມ່ນ ເພິ່ນກໍຍັງປູດຍັງປີດຢູ່ ແຕ່ວ່າ ຍັງເປັນໄຂ້. ໂດຍ. ເພາະວ່າຍຸງກໍຫຼາຍພີ່ນ້ອງເອີຍເນາະ. ໂດຍ ມີແຕ່ວ່າແລງກໍນອນ ໄດ້ນອນກາງມຸ້ງ ມື້ແລງກໍຊິດີແດ່. ກໍເອື້ອຍນີ້ກໍຍ້ອນວ່າເພິ່ນໄຂ້ນີ້ກໍຢ້ານຄິດຫຼາຍປະເດັນຫັ້ນແຫຼະ ຈັກໄຂ້ຫວັດໄຂ້ຍຸງບໍ່ຮູ້ ເຮົານອນແບບນີ້ເດ້ ກໍບໍ່ຮູ້ເທື່ອຫັ້ນນະ. ກິນນ້ຳຕານ ນົມ ມັນຈະກິນນ້ຳຕານ ເນາະ ກໍຖືວ່າຕອນນີ້ກໍຖືວ່າເວລາມາແລ້ວກໍຍືດຍາວພໍສົມຄວນແລ້ວພີ່ນ້ອງເນາະ ກໍຖືວ່າລໍຕິດຕາມຄລິບຕໍ່ໄປເນາະພີ່ນ້ອງເນາະ. ຕອນນີ້ກໍຖືວ່າມີຄົບ ເກືອບຄົບແລ້ວເອື້ອຍເນາະ. ໂດຍ. ກໍຖາມສຳພາດຖາມໄຖ່ເພິ່ນເອື້ອຍນາງ ເອື້ອຍນາງເນາະພີ່ນ້ອງເນາະ. ຖ້າວ່າມີທາງຜູ້ຫຼັກຜູ້ໃຫຍ່ຊ່ອຍກໍຍິນດີເນາະພີ່ນ້ອງເນາະ. ທ່ານໃດຢາກຊື້ດິນສົມທົບພີ່ນ້ອງເນາະ ທາງບ່າວໃຈດີກໍຍິນດີເປັນສະພານບຸນໃຫ້ເດີ ທາງຜູ້ຫຼັກຜູ້ໃຫຍ່ໃຈດີ ທ່ານທຸກຄົນເນາະ ທີ່ວ່າຢາກຊື້ດິນໃຫ້ເນາະ ຖ້າວ່າມີງົບເນາະ. ຕອນນີ້ເຮົາກໍຍັງບໍ່ມີພີ່ນ້ອງເນາະ ຖາມໄວ້ ສົມມຸດຊື່ໆ ຍັງບໍ່ທັນໄດ້ມີ. ໂດຍ. ແຕ່ວ່ານອນຢູ່ຈັ່ງຊີ້ດົນໄປກໍບໍ່ໄດ້ເດ້ພີ່ນ້ອງເນາະ ເພາະວ່າມັນກະທີ່ແຫຼະ ຢູ່ໃນປ່າໃນດອນເນາະ. ໂດຍ. ເນາະ ຈັກຊິມີຫຍັງຢ່າແຫຼະເນາະ. ໂດຍ. ບັດນີ້ໄປທາງພຸ້ນກໍຊິໄປຊ້າແດ່ບັດນີ້. ໂດຍ. ໂອ້ ເຈົ້າເນາະ. ຈັກຫຍັງແລະ ຈັກຜີຈັກຄົນແລະຢູ່ນີ້. ຜີກັບຄົນນີ້ຢ້ານຫຍັງໃດກວ່າກັນເອື້ອຍ? ກະຫຼັກໆກະແມ່ນຄົນ. ຄົນແຫຼະເນາະ ແຕ່ຢ້ານກວ່າເນາະ. ແມ່ນ ຜີນີ້ມັນຊິມາແບບວ່າມາຫຼອກ ແຕ່ວ່າມັນເຮັດຫຍັງເຮົາບໍ່ໄດ້ຫັ້ນນະ. ໂດຍ ມັນບໍ່ຄືຄົນແດ່ເນາະ. ແມ່ນ ຄົນນີ້ຈັກຊິມາດີຈັກມາຮ້າຍ. ແມ່ນຄວາມເອື້ອຍລາວເດ້ພີ່ນ້ອງເອີຍ. ແມ່ນ ເຮົາເປັນຜູ້ຍິງຫັ້ນນະ. ແມ່ນ ບັດນີ້ນອນກາງປົງກາງປ່າອີກບັດນີ້ເນາະ. ແມ່ນ. ອັນຕະລາຍເດ້ເອື້ອຍ. ຄັນຖາມວ່າຜີກັບຄົນນີ້ ໂຕໃດເປັນຕາຢ້ານກວ່າກັນ? ຄົນ. ຜີນີ້ກໍຢ້ານຢູ່ ບໍ່ແມ່ນວ່າບໍ່ຢ້ານ ແຕ່ກໍສ່ຳໜຶ່ງເນາະ. ແມ່ນ ຜີຍັງວ່າບໍ່ມີທາງອອກໃດ ເຮົາຢ້ານນະ. ກໍຄືວ່າ ຄືເພິ່ນເວົ້າວ່າ ຜີມາຫາ ຜີມານັ້ນ ກໍມີແຕ່ເພິ່ນມາຂໍສ່ວນບຸນສ່ວນກຸສົນ. ກໍແບບນັ້ນຫັ້ນນະ ແບບເຮົາຈະ ທາງໄປໃສຊັ້ນນີ້ ຄືກ້ຽງແທ້ນີ້? ທາງນີ້? ໂດຍ. ມັນຊິເປັນບໍ່ນ້ຳເດ້ທາງຫຼັງນະ. ນ້ຳເຮັດຫຍັງນ້ຳນະ? ນ້ຳນະໄວ້ລ້າງມື ລ້າງອັນນີ້ແຫຼະ ເຮົາກໍເອົານ້ຳໃນນີ້. ແມ່ນ. ລ້າງມືລ້າງໝໍ້ບໍ່? ແມ່ນ ຄັນວ່າມື້ຊ່ວງອັນທີ່ວ່າມີໜໍ່ໄມ້ນະ ຂໍໝໍ້ເພິ່ນມາຕົ້ມ ແລ້ວກໍລ້າງໃນຫັ້ນ. ອໍ ລ້າງໝໍ້ລ້າງອັນນັ້ນ ແລ້ວກໍໄປສົ່ງເພິ່ນບາງເທື່ອ. ໂດຍ ໂດຍ. ພີ່ນ້ອງເນາະ ຖືວ່າ ມີແບບນີ້ບໍ່ມີ ຫາກັນຢູ່ ມີໜອງນ້ຳເນາະ. ແມ່ນ. ນ້ຳກໍໃສຢູ່ເດ້ເນາະ. ແມ່ນ. ພໍໄດ້ລ້າງມືລ້າງຫຍັງເນາະ. ແມ່ນ. ພີ່ນ້ອງເອີຍ ພີ່ນ້ອງເອີຍ ຝົນກໍຕົກ ນ້ຳກໍຍ້ອຍມານີ້ເລີຍເນາະ. ແມ່ນ. ມາແຕ່ພຸ້ນແຫຼະເນາະ. ແມ່ນ. ປ່າພຸ້ນແຫຼະ. ແມ່ນ ມາແຕ່ປ່າ ຈັກມາແຕ່ປ່າຊ້າ. ຕົວນີ້ກໍແມ່ນ ອັນນີ້ກໍເປັນທາງນ້ຳເດ້ ນີ້ມັນໄຫຼລົງມານີ້ ກໍຊິຕົກລົງໃສ່ໜອງນັ້ນ. ຕົວນັ້ນກໍຊິຕົກລົງພຸ້ນ ລົງໃສ່ນາເຂົາພຸ້ນນະ. ໄປຊະເນາະ ມີແຕ່ຊິຂໍຈົບຄລິບຊະກ່ອນເອີຍເນາະ. ດຽວໂອກາດໜ້າໂອກາດໃນຊິເຂົ້າມາສຳພາດຕື່ມອີກເທື່ອໜຶ່ງເນາະ. ໂດຍ ເຈົ້າ ສະບາຍດີ ເນາະ ດີອົກດີໃຈນຳຫຼາຍໆເນາະ. ເອົາ ພີ່ນ້ອງເນາະ ຖ້າວ່າສຳລັບຄລິບນີ້ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນ ພີ່ນ້ອງເນາະ. ຜິດພາດປະການໃດ ຂໍໂທດຂໍອະໄພນຳ ພີ່ນ້ອງເນາະ. ຄຳເວົ້າຄຳຈາໃດ ທາງບ່າວສາລີເນາະ ບໍ່ມ່ວນນຫູເນາະ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ສຳລັບຄລິບນີ້ລຳລາໄປກ່ອນເນາະ. ຢູ່ດີມີແຮງທຸກທ່ານທຸກຄົນເດີ ພີ່ນ້ອງເດີເນາະ. ຕອນນີ້ກະຄືທາງເອື້ອຍເພິ່ນກະເລີຍວ່າ ເຄີຍຊິຕັດສິນໃຈເນາະ ພີ່ນ້ອງເອີຍເນາະ ເລື່ອງຊິໄປເຮັດວຽກ ພີ່ນ້ອງເນາະ ແຕ່ວ່າຊິຝາກເຮືອນໄວ້ນຳລູກໄວ້ນຳເອື້ອຍວຽງ ພີ່ນ້ອງເນາະ. ແຕ່ກະໃຈຈິດໃຈໜຶ່ງ ພີ່ນ້ອງເນາະ. ໄປຊະ ພີ່ນ້ອງເນາະ ເວົ້າຫຼາຍຍືດຍາວເນາະ ໄວ້ຕິດຕາມຄລິບຕໍ່ໄປ ພີ່ນ້ອງເນາະ ຊິຖາມສຳພາດອີກເທື່ອໜຶ່ງເນາະ. ສຳບາຍດີເດີ ພີ່ນ້ອງເດີເນາະ ສຳບາຍດີ ຢູ່ດີມີແຮງທຸກທ່ານທຸກຄົນ ພີ່ນ້ອງເອີຍເນາະ.